ກະຊິຜູກແຂນທຳຂວັນເລື່ອງເອົາໝູເອົາຫຍັງໄປຂ້ານີ້ກະ FC ບາງທ່ານເພິ່ນກໍວ່າ ເມັ້ນມາວ່າ ບໍ່ຕ້ອງເຮັດໃຫຍ່ ເກັບເງິນໄວ້ໃຫ້ທ່ານໝໍຊື້ກິນດີກວ່າ. ມັນກະແມ່ນຢູ່ດອກ ນັ້ນກໍໄດ້ພີ່ນ້ອງ ຮີດບ້ານເມືອງເຮົານີ້ຕ້ອງໄດ້ຮັບຜິດຊອບໄດ໋ພີ່ນ້ອງເອີຍ. ເພິ່ນ ບາງທ່ານໃນເຕັກເພິ່ນເອີ້ນເອົາ ເພິ່ນຊິເອີ້ນເອົາຄ່າທຳຂວັນເທົ່ານັ້ນເທົ່ານັ້ນ ບາງທ່ານເນາະ ຄູ່ກໍລະນີແບບວ່າເຮົາເຮັດໃຫ້ເພິ່ນຂວັນເສຍແບບນີ້ ເພິ່ນຊິເອີ້ນເອົາ 10 ລ້ານ 20 ລ້ານກໍມີ ບາງຄົນນະ. ແຕ່ວ່າອັນນີ້ເພິ່ນວ່າແລ້ວແຕ່ຊິເຮັດນະ ເຮັດນ້ອຍເຮັດໃຫຍ່ກໍໄດ້ ເພິ່ນກໍວ່າຢາກບອກບ້ານເມືອງ ເຮົາກໍເລີຍແນະໃສ່ບ້ານເມືອງ ເພິ່ນໝູກໍໂຕໃຫຍ່ເຕີບ ປະມານອີ່ມ ແລ້ວກໍເງິນຜູກແຂນ ເພິ່ນຊິເອີ້ນເອົາກໍບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ເຄີຍປະເຄີຍໄລ່ເພິ່ນຈັກເທື່ອນະ. ຄ່າໃຊ້ຈ່າຍທຸກຢ່າງ ຕັ້ງແຕ່ລົດລົ້ມແລ້ວ ເຂັມຢາໜຶ່ງ ຫຼືວ່າແຍ່ຍ່ຽວບາດໜຶ່ງ ເຮົາໄດ້ເສຍເດ້ພີ່ນ້ອງເອີຍ. ແລ້ວກະຄ່າກິນຄ່າຢູ່ເຮົາໄປ ເຮົາຕ້ອງດູແລ ແລະເງິນທີ່ເຂົາສະໂລມສັກຢາຍ່ຽວນະ ເພິ່ນໄດ້ຈົດບິນໄວ້ ເອົາແພດບ້ານມາ ເຮົາກໍໄດ້ເສຍ ກໍຄືລ້ານສອງ. ສ່ວນທີ່ເພິ່ນແຍ່ຍ່ຽວນະ ເຮົາກະບໍ່ໄດ້ຮູ້ນຳດອກ ບໍ່ໄດ້ເຫັນນຳດອກ ແຕ່ວ່າເພິ່ນກະຈົດບິນໄວ້ເລົ່າໃຫ້ເຮົາຟັງ ເຮົາກະໄດ້ເສຍຫັ້ນນະ. ນ້ອຍ ເປັນໄອ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ. ກໍຄືບ່າວບັດຊິອອກມາເວົ້າເລື່ອງທ່ານໝໍແດ່ຈັກເລັກຈັກນ້ອຍມານີ້. ໂອ້ ເປັນໄປແລ້ວພີ່ນ້ອງເອີຍ ກໍຄືທາງບ່າວບັດນະ ໄປເບິ່ງໝູພີ່ນ້ອງເອີຍ. ສາເຫດໄປເບິ່ງໝູນະ ເພາະວ່າເພິ່ນດີເຊົາແລ້ວ ເພິ່ນຍ່າງໄດ້ແລ້ວນະ ດີຄູ່ອັນແລ້ວ ຕາມທີ່ໄປເບິ່ງມື້ກ່ອນເນາະ. ຍັງເທົ່າແຕ່ບໍ່ຫັນຊື່ໆ ລະວ່າຊິທຳຜູກແຂນໃຫ້ເພິ່ນ ແຕ່ພໍໄປມື້ນີ້ບາດນີ້ພີ່ນ້ອງ ບ່າວບັດໄປມື້ນີ້ ພັດວ່າແໜ້ນທ້ອງ ແໜ້ນບໍລິເວນທ້ອງ ແລ້ວກະຂັບ ຜິວເຫຼືອງ ເປັນຫຍັງບາດນີ້ພີ່ນ້ອງເອີຍ. ໂອ້ ເອົາ ທາງບ່າວບັດກະບໍ່ຈັກໄດ້ເຮັດແລ້ວ ເປັນແບບນັ້ນເນາະ. ກໍຄືມື້ວານນີ້ໄປຖ່າຍວ່າເພິ່ນຫິວຂອງກິນຊື່ໆ ແຫຼະ ມານີ້ນະ ຊື້ໝາກມ່ວງໝາກກ້ວຍ ແລ້ວກະໄກ່ ເຂົ້າປຽກ ເຄື່ອງຕົ້ມເຂົ້າປຽກ ຜັກຫຍ້າ ໝີ່ ປາດຸກ ຫຼາຍອັນຫຼາຍຢ່າງ. ແລ້ວພັດວ່າແກ່ໄປໂຮງໝໍ ຊ່າງເປັນວ່ານະ ຜິວເຫຼືອງເໝືອນກັບຄົນ ບໍ່ແມ່ນແຊ່ງລາວເນາະ ເໝືອນກັບຄົນເປັນໂລກຕັບພີ່ນ້ອງເອີຍ. ຈ່ອຍຕາປອກຕານັ້ນ ໃນເມື່ອເປັນແບບນີ້ນີ້ ຄາຄືກັນໄດ໋ພີ່ນ້ອງເອີຍ ທາງບ່າວບັດກໍໄດ້ຄາ. ດຽວຕອນແລງຊິໄປຈອບເພິ່ນອີກຢູ່ນີ້ພີ່ນ້ອງ ຊິໄປເບິ່ງວ່າເພິ່ນມາແຕ່ໂຮງໝໍແລ້ວ ໄປຖາມອາການນຳເພິ່ນ ເພາະວ່າເຮົາກໍບໍ່ໄດ້ໄປນຳ. ລູກຫຼານເພິ່ນພາໄປ ພີ່ນ້ອງເອີຍ. ໂລກຫຼາຍອັນ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເພາະວ່າສ່ວນທີ່ແທນດ້ວຍແຕ່ລົດລົ້ມນະ ມັນດີເຊົາແຕ່ເຫິງແລ້ວ ພີ່ນ້ອງເອີຍ. ອັນນີ້ບໍ່ຈັກໂລກໜິວ ບໍ່ຈັກໂລກອັນກະເພາະ ບໍ່ຈັກໂລກເປັນໄລ ແລ້ວຮອບນີ້ນີ້ຈັກຊິເປັນໂລກຫຍັງ ໄປກວດ ລໍຟັງຜົນຢູ່ດຽວນີ້ພີ່ນ້ອງເນາະ. ເປັນໄປແລ້ວພີ່ນ້ອງເອີຍ. ກໍຄືຕອນນີ້ນະ ທາງຫຼານເພິ່ນ ຫຼືວ່າລູກຫຼານລາວລະ ລູກຫຼານທ່ານໝໍນະ ໄປໂຮງໝໍກວດເບິ່ງ ຊິເປັນຈັ່ງໃດກໍໄດ້. ແຕ່ວ່າໂລກຍ່ຽວນະ ຍ່ຽວໄດ້ ບໍ່ໄດ້ສຽບສາຍແລ້ວກໍຍ່ຽວໄດ້. ໂລກຖ່າຍບໍ່ໄດ້ກິນຢາກໍຖ່າຍໄດ້ປົກກະຕິ. ແຕ່ແລ້ວມັນເປັນໂລກພຽງບາດນີ້ພີ່ນ້ອງ. ຫຶ? ມັນເປັນໂລກຫຍັງ? ແລ້ວເຮົາວ່າຊິຜູກແຂນ ຄັນເປັນແບບນີ້ແລ້ວມັນຊິເປັນຜູກບໍ່ຫັ້ນນະ. ແລ້ວເຮົາໄປເບິ່ງໝູແລ້ວມື້ເຊົ້ານີ້ນະ ໂຕໜຶ່ງນະ 3 ລ້ານ ເພາະວ່າເພິ່ນບອກໃຫ້ເອົາໝູໃຫຍ່ແດ່ເດີ ມັນຈັ່ງພໍກິນ ເພາະວ່າເພິ່ນຊິບອກຄົນມາ ອັນນັ້ນໝູກະ ໂອ້ ໃຫຍ່ເດ້ພີ່ນ້ອງເອີຍ ລຸ້ນ 50 ໂລພຸ້ນບໍ່ ໂຕໃຫຍ່ໆໜຶ່ງເນາະ. ເຮົາກໍບໍ່ໄດ້ຕິດເບິ່ງມັນ ໄປຊີ້ເບິ່ງ ເປັນໄປແລ້ວບາດ ກໍຄືເຮົາກະມາແຕ່ຫາທ່ານໝໍ ເຮົາກໍໄປເບິ່ງລົດນີ້ ຊິໃຫ້ເບິ່ງສະພາບລົດເດີ ພີ່ນ້ອງ. ຈອດເຖິງຮ້ານຊ່າງບາດນີ້ ມາເບິ່ງລົດອີກກ່ອນ ມື້ນີ້ກໍໄດ້. ໂອ້ ສະບາຍດີຊ່າງ. ສະບາຍດີ. ເປັນໃດອາການ? ອາການແມ່ນໂຄງມັນຄົດເນາະ ເພາະວ່າມັນຕັດ ນີ້ເຈົ້າມາຖ່າຍເບິ່ງ ໂຄງມັນຊິຄົດ ມັນຊິໜີບເຂົ້າມາໃນເລີຍ. ອໍ ເວລາລ້ຽວນີ້ ລໍ້ນີ້ບໍ່ເຊິ່ງ ລໍ້ໜ້າກັບລໍ້ຫຼັງນີ້ບໍ່ເຊິ່ງກັນເນາະ. ເອີ ລໍ້ມັນບໍ່ເຊິ່ງກັນ. ແມ່ນ ແລ້ວກໍເວລາລ້ຽວນີ້ມັນບໍ່ວິດກັບຈັກເລີຍ ບາງໂຄ້ງບາງຕົມ. ແລ້ວຕ້ອງເຮັດແບບໃດບາດນະ? ຕ້ອງໄດ້ເອົາໄປຮ້ານຢູ່ສະຫວັນເນາະ ໃຫ້ເຂົາເຈົ້າເບັດ ໃຫ້ເຂົາເຈົ້າເບັດໃຫ້ມັນໄດ້ສູນຄືເກົ່າມັນ. ໂອ້ ຕ້ອງໄດ້ຈອງຄິວກ່ອນບໍ່ ຫຼືແບບໃດ? ຕ້ອງໄດ້ເຂົ້າໄປເບິ່ງ ນີ້ກໍຍັງບໍ່ມີເວລາເຂົ້າສະຫວັນ ຕ້ອງເອົາໂຄງນີ້ເຂົ້າໄປຖາມຢູ່ຮ້ານເຂົາເຈົ້າເລີຍເນາະ. ອໍ ແຕ່ວ່າເຄື່ອງປີກແມ່ນຫຍັງມັນໄດ້ມາຄົບແລ້ວເນາະ. ແມ່ນ. ເອີ ອັນນີ້ເຄື່ອງຢູ່ໃນ ເຄື່ອງມັນໄດ໋ ຕົວນີ້ລະຕົວມ້າງອອກຖິ້ມອັນນີ້ເນາະ. ແມ່ນ. ໂອ້ ໃສ ມາຄົບແລ້ວ. ອັນນີ້ສັ່ງມາ ຂອງແທ້ໆເລີຍ. ຂອງແທ້ເລີຍ ຂອງສູນ ເບີກສູນເບິດ. ອໍ ຕາເນາະ ຕາໜ້າມັນ ຕາກົ້ນບໍ່ຕົວນີ້? ຕາໜ້າ ຕາກົ້ນບໍ່ເປັນຫຍັງ ມັນຕຳທາງໜ້າເລີຍ. ເອີ ພວກເສື້ອຜ້າມັນ ກະຕ່າ ເອີ ໄດ້ມາຄົບແລ້ວເນາະ. ມີແຕ່ວ່າລໍອັນໄປເບັດຕົວນັ້ນ ມື້ອື່ນນີ້ເປັນໄປໄດ້ບໍ່? ພໍວ່າງບໍ່ມື້ອື່ນນີ້? ຊິມາພາໄປ ມື້ອື່ນຊິເອົາໄປເບັດໃຫ້. ຮະ ເພິ່ນ ເຈົ້າພໍວ່າງນະ ຂ້ອຍບໍ່ມີລົດຂີ່ດຽວນີ້ນະ. ເອົາ ຝາກນຳແດ່ເດີ ຊ່າງ ມື້ອື່ນເນາະ ຊິເບັດ. ອໍ ນີ້ລະພີ່ນ້ອງເອີຍ ເພາະວ່າທາງເຮົາກໍໄດ້ນັດກັບເພິ່ນແລ້ວ ມື້ນັ້ນເອົາເຄື່ອງມາຄົບ ແລ້ວເພິ່ນໂທໃສ່ເຮົາວ່າ ໄດ້ແລ້ວເດີ ເພິ່ນວ່າ. ແລ້ວເພິ່ນ ພໍເພິ່ນມາປະກອບບາດນີ້ພີ່ນ້ອງເອີຍ ພໍເພິ່ນມາປະກອບແລ້ວ ຕົວນີ້ມັນຄົດບາດນີ້ ໂຄງມັນນີ້ເດ້ ມັນບິດລ້າວໄປຈັກໜ້ອຍນີ້ ມັນເດ້ງໄປຈັກໜ້ອຍນີ້ພີ່ນ້ອງ ມັນກໍເລີຍເຮັດໃຫ້ເສຍເວລາຊ້າແດ່ຈັກໜ້ອຍ. ນີ້ແຫຼະພີ່ນ້ອງເອີຍ ລະອັນຕົວນີ້ນະ ເຄື່ອງອາໄຫຼ່ທີ່ເພິ່ນມ້າງອອກຖິ້ມຕົວນີ້ ມັນໃຊ້ການບໍ່ໄດ້ນະພີ່ນ້ອງ ເວົ້າງ່າຍໆຊະ ມັນແຕກມັນເພ ເຫຼືອແຕ່ແບບນີ້ ນີ້ພີ່ນ້ອງ. ເພິ່ນກໍ ນີ້ລະ ຮ້ານເພິ່ນກໍວຽກເພິ່ນກໍຫຼາຍພີ່ນ້ອງເອີຍ ບໍ່ແມ່ນວ່າມີແຕ່ຂອງເຮົາຜູ້ດຽວ ມັນກໍເລີຍເສຍເວລາ ຊິເລັ່ງໃຫ້ເພິ່ນ ໃຫ້ເພິ່ນເຮັດໃຫ້ກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ເລກລົດນະ FC ເຄີຍຖາມເຂົ້າມາ 488 ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຈັ່ງໃດກະປະມານນີ້ລະເນາະ ມາເບິ່ງກັນນະ ດຽວມື້ມັນແລ້ວຊິຖ່າຍຣີວິວໃຫ້ເບິ່ງອີກ ປະກອບເສື້ອປະກອບຫຍັງໃຫ້ແລ້ວ ພີ່ນ້ອງເອີຍ. ຮ້ານເຮຍຊ່າງ ບ້ານນາຊາຍ ພີ່ນ້ອງເອີຍ ທາງແວ່ຜັກຂະຫຍ່ານີ້ແຫຼະ ຮ້ານເພິ່ນກໍໄດ້ຕັ້ງຢູ່. ເມື່ອຍ ເຮົາກໍບໍ່ໄດ້ມາຈອດຫຼາຍມື້ ເຮົາກໍຂີ່ລົດລຸງວຽງມາ ພີ່ນ້ອງເອີຍ ອ້າຍໃຫຍ່ ຍາດລາວຈົນບໍ່ມີລົດຂີ່ລາວກໍໄດ້. ມາເດີ ມາເອີ້ນ ເຮົາຊິເລັ່ງເຄື່ອງ ຫາກໍມາຮອດວັນຈັນກີ້ນີ້ແຫຼະ ພີ່ນ້ອງເອີຍ. ແລ້ວລະບໍ່ໄດ້ ບາດນີ້ມັນມາປະກອບແລ້ວມັນຄົດລະ ເພິ່ນລະຢຸດການດຳເນີນເລີຍ ເພາະວ່າເຄື່ອງກໍສັ່ງຜະລິດໃໝ່ ສົງໄສສັ່ງຜະລິດຈາກສູນເລີຍ. ກໍເລີຍຍາກພີ່ນ້ອງເອີຍ. ເອົາ ໂອເຄ ໄປບອກເພິ່ນກັນບາດນີ້. ຮະ ຂອບໃຈເດີຊ່າງເດີ ກັບກ່ອນເດີບັດນີ້. ໂອເຄ ເອົາ ພີ່ນ້ອງເອີຍ ກັບກ່ອນ. ບອກເພິ່ນກ່ອນ ມາຈອບຮ້ານເພິ່ນ ເຮົາມາຈອດຢູ່ນີ້ເລີຍ. ເຮົາກໍບໍ່ໄດ້ມາຈອບແຕ່ດົນແລ້ວລະ ມີແຕ່ໂທໃສ່ເອົາ ພີ່ນ້ອງເອີຍ ພີ່ນ້ອງເອີຍ. ເລື່ອງລົດກໍໄດ້ ຍັງເປັນຫ້າງຢູ່ ໃຫ້ເບິ່ງແລ້ວ ບ່າວບອດເບິ່ງແລ້ວ ບ່າວບອດກໍບໍ່ໄດ້ຖ່າຍຍາວ ພີ່ນ້ອງເອີຍ ເລີຍມາ ຍັງເປັນຫ້າງຢູ່ລົດນະ ເຄື່ອງມັນຍັງມ້າງຖິ້ມເບິດແລ້ວ ແຕ່ວ່າເພິ່ນວ່າຊິເຮັດໃຫ້ຢູ່ ຟັງເບິ່ງ ຄັນໄດ້ ຊ່ວຍແລ້ວມັນຊ່ວຍໄປເບິດສູ່ອັນ ພີ່ນ້ອງເອີຍ ຊ່ວຍໄປເບິດສູ່ໝ່ອງສູ່ບ່ອນອີ່ຫຼີອັນນີ້. ຂ້ອຍກໍບໍ່ເຂົ້າໃຈນຳ ຊີວິດຊີວາ ຄັນໝໍຊິດີເຊົາແລ້ວກໍບໍ່ດີເຊົາ ໃນເມື່ອເຮົາກໍບໍ່ເຄີຍປະຖິ້ມຈັກເທື່ອເນາະ ເຮົາກໍເບິ່ງແຍງຕະຫຼອດມາ ພີ່ນ້ອງເອີຍ. ຊື້ແນວກິນແນວຢູ່ໄປໃຫ້ເພິ່ນປະຈຳຢູ່. ບາງທ່ານເນາະ ບ່າວບອດກໍຊິບໍ່ເວົ້າດີກວ່າ ພີ່ນ້ອງເອີຍ FC ກໍ ເພາະວ່າມັນຫຼາຍຄົນເນາະ ຜູ້ໃຫ້ກຳລັງໃຈແດ່ ຜູ້ບໍ່ໃຫ້ກຳລັງໃຈແດ່ກໍມີ. ໂອ້ ບໍ່ຈັກແນວຊິເຮັດ ລົດກໍໄດ້ ເພິ່ນກໍວຽກຫຼາຍ ຊ່າງກໍໄດ້ ກໍບໍ່ແລ້ວເລີຍ. ພຸ້ນລະ ມັນແລ້ວພຸ້ນລະ ຈັ່ງຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ ເລື່ອງລົດກໍໄດ້. ທ່ານໝໍນີ້ ດຽວຕອນແລງກ່ອນຊິໄປມາສະຫຼຸບອາການ ພີ່ນ້ອງເອີຍ ເຮົາຊິເວົ້າກ່ອນນີ້ບໍ່ໄດ້ໃດ໋ ພີ່ນ້ອງເອີຍ ຊິຜູກແຂນກໍບໍ່ໄດ້. ທີແລກນັດກັນນະ 4-5 ຄ່ຳ ກໍປະມານວັນທີ 2 ທີ 3 ນີ້ແຫຼະ ປະມານນີ້ແຫຼະ ທີແລກນັດກັນກັບເພິ່ນນະ ແຕ່ວ່າເພິ່ນຊິເລື່ອນ ຫຼືວ່າຈັ່ງໃດກໍຍັງບໍ່ຮູ້ ເຮົາກໍຕ້ອງໄປຖາມເບິ່ງລາຍລະອຽດສາກ່ອນເນາະ. ເປັນໄອຂ້ອຍກໍໄດ້ ດີໄຂ້ມາພັດເປັນໄອບາດນີ້ ພີ່ນ້ອງ ຕໍ່ເລີຍ. ບໍ່ແມ່ນວ່າ ມັນຍັງຕໍ່ກັນຫັ້ນລະ ມັນຍັງບໍ່ດີຂາດນະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ລໍເບິ່ງຄລິບນຳກັນ ຄລິບທ່ານໝໍນີ້ວ່າຊິເປັນຈັ່ງໃດຕໍ່ກໍໄດ້. ດຽວບ່າວບອດຊິອັບຄລິບລົງໃຫ້ເບິ່ງກ່ອນ ອາການຂອງທ່ານໝໍ. ເຮົາໄປເບິ່ງຢ້ຽມຄືເຫັນນັ້ນລະ ພີ່ນ້ອງເອີຍ ຈ່ອຍໂຊມຄືເວົ້າຫັ້ນລະ. ມັນບໍ່ຈັກແນວເຮັດເດ້ເນາະ ໄດ້ເກີດໄດ້ເປັນໃສ່ລະ ເຮົາມາເບິ່ງກັນ ວ່າບັດຊິເວົ້າໃຫ້ຟັງເລື່ອງນີ້ ພີ່ນ້ອງເອີຍ ເລື່ອງເຮັດຮີດເຮັດຄອງ ເລື່ອງມັດເລື່ອງໝູນີ້ນະ ພີ່ນ້ອງ. ເພິ່ນວ່າຄືຊື້ແພງແທ້ ຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍ. ມັນເປັນຮີດຄອງບ້ານເມືອງຂອງເຮົາ ພີ່ນ້ອງເອີຍ ເພາະວ່າບ້ານເມືອງເຮົານີ້ ຖ້າ ໄດ້ເຮັດໃຫ້ໝູ່ເຖິງຂັ້ນຂວັນເສຍ ຫຼືວ່າແນວໃດ ເຮົາຕ້ອງໄດ້ຮັບຜິດຊອບ ຜູກແຂນໃຫ້ ການກິນການຢູ່ຫັ້ນແຫຼະ ພີ່ນ້ອງເອີຍ. ກະຖືວ່າຍັງດີຢູ່ໄດ໋ນີ້ ທ່ານໝໍເພິ່ນບໍ່ໄດ້ຮຽກຮ້ອງເອົາວ່າໃຫ້ຜູກເທົ່ານັ້ນເທົ່ານີ້ ຜູກເງິນຜູກແຂນກະຂ້າງເທົ່ານັ້ນເທົ່ານີ້ ເພິ່ນກະບໍ່ໄດ້ເຄີຍຮຽກຮ້ອງເອົາຫັ້ນນະ. ເພາະວ່າບ້ານເມືອງເຮົານີ້ ສ່ວນຫຼາຍເຂົາຊິຮຽກຮ້ອງເອົາວ່າ ໃຫ້ເຈົ້າຜູກເທົ່ານັ້ນເດີ ເທົ່ານີ້ເດີ ບາງຄົນກະ 10 ລ້ານ 20 ລ້ານກະມີ ຮຽກຮ້ອງຜູກແຂນເອົາຫັ້ນນະພີ່ນ້ອງ ໃຫ້ເຮົາທຳຂວັນໃຫ້ ເວົ້າງ່າຍ ຄ່າທຳຂວັນເນາະ ບາງທ່ານໄດ໋ ອັນນີ້ກະ ອັນນີ້ນີ້ ຄັນຊິຮຽກຮ້ອງເອົາກະບໍ່ວ່າດອກເນາະພີ່ນ້ອງ ເຮົາກະເບິ່ງແຍງເພິ່ນ ບໍ່ໄດ້ເຄີຍປະເຄີຍໄລ່ຈັກເທື່ອຫັ້ນນະ ຄ່າໃຊ້ຈ່າຍຕ່າງໆ ຕັ້ງແຕ່ເກີດອຸບັດຕິເຫດນີ້ ຂ້ອຍຊິເວົ້າຕົງໆໃຫ້ຟັງເນາະ ເງິນຄ່າໃຊ້ຈ່າຍທຸກຢ່າງ ແມ້ແຕ່ແຍ່ຍ່ຽວທ່ານໝໍທຸກຄັ້ງ ສັກຢາທຸກເຂັມ ເພິ່ນຊິເອົາມາສັກກະຢ່າ ເພິ່ນຊິເຊັນໄວ້ ເຊັນໄວ້ລະໃຫ້ເຮົາຈ່າຍ ເຮົາເປັນຜູ້ເສຍໄດ໋ພີ່ນ້ອງເອີຍ. ກະເງິນສ່ວນທີ່ຜ່າຕັດນັ້ນເດ້ ພີ່ນ້ອງວ່າໄວ້ຜ່າຕັດຕອນນັ້ນລະ ຕອນທີ່ວ່າຜ່າຕັດ 16 ລ້ານນະ ໃຊ້ຈ່າຍມາເປັນເດືອນລະພີ່ນ້ອງ ແລ່ນກ່ຽວກັບທ່ານໝໍນີ້ ມັນກະຍັງບໍ່ເນາະພີ່ນ້ອງ. ບາງທ່ານກໍເຂົ້າໃຈວ່າເງິນສ່ວນນັ້ນກະຍັງຫັ້ນນະ ແທ້ຈິງນະ ມັນກະຊິໄປຍັງໃນໃສ ໃຊ້ຈ່າຍທຸກສິ່ງທຸກຢ່າງແບບນັ້ນເນາະພີ່ນ້ອງ. ຄ່າໂຮງໝໍໂຮງໝໍເຮົາໄປເບິດ ເຮົາໄປຊິເອົາມາໄດ້ໃສຫັ້ນນະ ເຮົາບໍ່ເອົາເງິນສ່ວນນັ້ນໄປໃຊ້ຈ່າຍ ເງິນແພງມາຜ່າຕັດ ມັນຊິໄປຍັງເປັນໂງ່ນຢູ່ຫັ້ນກໍບໍ່ຍັງແລ້ວເນາະ. ເວົ້າມາລະໜັກໃຈພີ່ນ້ອງເອີຍ ເລື່ອງທຳຂວັນອີກນີ້ກໍເງິນທຳຂວັນອີກ ຄ່າໃຊ້ຈ່າຍ ເງິນຜູກແຂນລາວອີກນີ້ ເງິນຜູ້ຊື້ຢູ່ຊື້ກິນ ຊື້ຜັກຊື້ໝີ່ ຊື້ໝູນີ້ ເງິນກໍໄດ້ ມັນບໍ່ແມ່ນການເປັນໂທດແລ້ວ ມັນບໍ່ແມ່ນທຳມະດາເນາະພີ່ນ້ອງ. ແຕ່ວ່າເປັນຫຍັງຈັ່ງເບິ່ງ ເພາະວ່າມັນ ບ້ານເມືອງເຮົາມັນແນວນີ້ພີ່ນ້ອງເອີຍ ເບິ່ງກັນເອົາບຸນນຳກັນພີ່ນ້ອງເອີຍ. ອັນນີ້ກໍບໍ່ແມ່ນວ່າ ບໍ່ເຮັດຄລິບຂໍເງິນດອກເນາະ ຖ້າເກີດວ່າທ່ານໃດຢາກຊື້ແນວກິນແນວຢູ່ເລັກໆນ້ອຍໆໃຫ້ທ່ານໝໍກໍບໍ່ວ່າກັນພີ່ນ້ອງເອີຍເນາະ ພໍໄດ້ຊື້ໂອອິຊິໂອອິຊິ ທ່ານໝໍນີ້ກໍຄືເວົ້າແຫຼະ ລາວກໍບໍ່ມີລູກມີເມຍ ແຕ່ເກົ່ານະຖືກຖິ້ມແລ້ວຫັ້ນນະ ແລ້ວມາຄູ່ມື້ນີ້ນະ ມັນໄດ້ເກີດໄດ້ເປັນແບບນີ້ແລ້ວ ລູກຫຼານລາວກໍເບິ່ງຢູ່ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຖິ້ມຫັ້ນນະເນາະ ເພິ່ນກໍບໍ່ໄດ້ເຄີຍວ່າຖິ້ມອຶໃຫ້ບ່າວບອດຜູ້ດຽວ ກໍດີໃຈຢູ່ຂໍ້ນີ້ກໍໄດ້ ເພິ່ນກໍເບິ່ງແຍງນຳກັນຫັ້ນນະເນາະ. ເອົ້າ ພີ່ນ້ອງເອີຍ ເລື່ອງທຳຂວັນ ບ່າວບອດກະຂໍອະທິບາຍຮຽບຮ້ອຍແລ້ວເນາະ ຊິຢ້ຳອີກຄັ້ງໜຶ່ງ ກໍຄືເຮັດຜູກແຂນນີ້ ທາງບ່າວບອດກະບໍ່ແມ່ນວ່າບອດຢາກເຮັດໃດ ມັນຈຳເປັນ ເພາະວ່າບ້ານເມືອງເຮົາມັນແນວນີ້ນະ ອະທິບາຍອີກຄັ້ງໜຶ່ງກໍໄດ້. ຄ່າທຳຂວັນເຖິງເພິ່ນຊິບໍ່ຮຽກຮ້ອງເອົາຫຼາຍ ຄັນເຮົາຊິເຮັດວ່າຜູກແຂນດ້າມເລັກດ້າມນ້ອຍ ໄກ່ດ້າມໂຕນີ້ພັດບໍ່ເປັນຫັ້ນນະພີ່ນ້ອງ ເພາະວ່າເພິ່ນກໍຢາກບອກບ້ານເມືອງແດ່ ມາຜູກ ແລ້ວເອົາແນວກິນແນວຢູ່ໃຫ້ເພິ່ນເດ້ຊະພີ່ນ້ອງເນາະ ບ້ານເມືອງ ໝູ່ບ້ານເພິ່ນ ການຈັດຕັ້ງ ຫຼືວ່າແມ່ນຫຍັງ ຄົນໃນໝູ່ບ້ານຫັ້ນແຫຼ້ວ ຜູ້ເພິ່ນມາຢ້ຽມມາຄອຍແລ້ວ ຜູກແຂນ ທຳຂວັນ ເຂົາເອີ້ນນະເນາະ. ບາງທ່ານວ່າບໍ່ຕ້ອງເຮັດໃຫຍ່ ມັນກະ ບໍ່ເຖິງຂັ້ນໃຫຍ່ ມັນກໍທຳມະດາເນາະ ເອົາໝູຫັ້ນນາ ໝູມາແລ້ວບໍ່ມີແນວໃຫ້ໝູກິນ ຄັນຊິເອົາງົວບັດແຮງແພງເດ້ພີ່ນ້ອງເອີຍ. ສົມມຸດງົວໂຕລະໝື່ນປາຍແບບນີ້ ໂອ້ ແຮງໜັກ. ໝູນີ້ໂຕລະ 3 ລ້ານນີ້ກະຊິຕົກຢູ່ປະມານຈັກພັນ 3 ລ້ານນະ 5,000 ປະມານນີ້ແຫຼະເນາະ 3 ລ້ານກະ 5,000 ແມ່ນບໍ່? ປະມານນີ້ແຫຼະ ເພາະວ່າເງິນ 2,000 ນະ ມັນຕົກຢູ່ 2 ລ້ານ ເງິນອັນ ບໍ່ແມ່ນ ເງິນອັນ ລ້ານສອງນະ ມັນຕົກຢູ່ 2,000 ຫັ້ນນະ ລ້ານສອງນະ ລ້ານສອງເປັນເງິນກີບລາວເຮົານະ ຕົກຢູ່ 2,000 ບາດ ລ້ານສອງແສນເນາະ. ໂຕ 3 ລ້ານນີ້ມັນກະຕົກຢູ່ 5,000 ແມ່ນແຫຼະ ປະມານນີ້ແຫຼະ. ແມ່ນບໍ່? ໄດ້ຈັ່ງໃດ ເອົາ ໂອເຄ ພີ່ນ້ອງເອີຍ ຕອນນີ້ກໍເລີ່ມບ່າຍໆ ຄ່ຳເຕີບແລ້ວນີ້ ຊິໄປຢ້ຽມທ່ານໝໍກ່ອນບາດນີ້ ພີ່ນ້ອງເນາະ. ທາງເຮົາກໍໄປເບິ່ງລົດມາແລ້ວກໍມາເວົ້າພື້ນທ່ານໝໍຈັກເລັກຈັກນ້ອຍ. ໂອເຄ ພີ່ນ້ອງ ຈັ່ງໃດກໍຄລິບນີ້ຊິຂໍຈົບຄລິບລົງພຽງສ່ຳນີ້ເດີເນາະ. ຄລິບໜ້າຈະພົບພໍ້ກັນໃໝ່ ໄປຢ້ຽມທ່ານໝໍຕອນແລງກ່ອນ. ສຳບາຍດີ ເປັນກຳລັງໃຈໃຫ້ບ່າວບອດແດ່ເດີພີ່ນ້ອງ. ເປັນອັນນີ້.